ວິດີໂອນີ້ເຮົາມາຕໍ່ຫົວຂໍ້ວົງຈອນສັ່ນໄກວ. ວົງຈອນສັ່ນໄກວນີ້ເປັນຫົວຂໍ້ໜຶ່ງທີ່ນອນຢູ່ໃນບົດທີ 20 ເນາະ, ບົດທີ 20 ເປັນຫົວຂໍ້ທີ່ນອນຢູ່ໃນບົດທີ 20. ບົດທີ 20 ນີ້ເວົ້າເຖິງຄື້ນແມ່ເຫຼັກໄຟຟ້າເນາະ, ຄື້ນແມ່ເຫຼັກໄຟຟ້າ ເປັນສ່ວນໜຶ່ງ ເປັນບົດຮຽນອັນໜຶ່ງທີ່ເພິ່ນອອກເສັງເກືອບວ່າທຸກປີຄືກັນອີກເນາະ, ເກືອບວ່າທຸກປີຄືກັນອີກ ກ່ຽວກັບວົງຈອນສັ່ນໄກວ. ໃນນັ້ນວົງຈອນສັ່ນໄກວແມ່ນວົງຈອນແບບໃດ? ວົງຈອນສັ່ນໄກວຄືເປັນວົງຈອນທີ່ປະກອບດ້ວຍເຄື່ອງທ້ອນ, ເຄື່ອງທ້ອນກໍຄືຕົວ C ເນາະ ແລະກະກໍ້ສາຍສະທ້ອນທີ່ຕໍ່ຂະໜານກັນເນາະ, ກໍຄືນີ້ແຫຼະ ມີກໍ້ສາຍ ມີເຄື່ອງທ້ອນຕໍ່ຂະໜານກັນ. ໃນນັ້ນໃນວົງຈອນສັ່ນໄກວນີ້ ວົງຈອນສັ່ນໄກວ ສິ່ງທີ່ເຮົາຕ້ອງກຳໄດ້ກໍຄືຄວາມໄວມຸມຂອງວົງຈອນສັ່ນໄກວ, ຄວາມໄວມຸມຂອງວົງຈອນສັ່ນໄກວ. ວົງຈອນສັ່ນໄກວນີ້ເອີ້ນອີກຊື່ໜຶ່ງກໍຄືວົງຈອນຈູນເດີ, ວົງຈອນຈູນເນາະ ຫຼືວ່າວົງຈອນສັ່ນໄກວ. ຕົວທີ່ເຮົາຄວນກຳໄດ້ຄືສູດຂະຫຍາຍຄວາມໄວມຸມຂອງວົງຈອນສັ່ນໄກວ ຄືໂອເມກາເທົ່າກັບຮາກຂັ້ນສອງຂອງ C ຄູນ L ເນາະ, ໂອເມກາເທົ່າກັບຮາກຂັ້ນສອງຂອງ C ຄູນ L ຫຼືບໍ່ກະໂອເມກາກຳລັງສອງຊິເທົ່າກັບ 1 ສ່ວນໃຫ້ C ຄູນ L ກໍໄດ້ຊີ້ນະ ເນາະ, ເພື່ອສະດວກເວລາທີ່ເຮົາຖອນເອົາ C ຖອນເອົາ L ເນາະ, ກຳຕົວນີ້ໃຫ້ມັນໄດ້. ອັນທີສອງຕໍ່ມາເລີຍແມ່ນສູດຂະຫຍາຍຄວາມຖີ່ຂອງວົງຈອນສັ່ນໄກວ. ສູດຂະຫຍາຍຄວາມຖີ່ກໍຄື F ເທົ່າກັບ 1 ສ່ວນ 2 ປີ ຮາກຂັ້ນສອງ C ສ່ວນ L ເນາະ, ເຊິ່ງສູດດັ່ງກ່າວກໍມີທີ່ໄປທີ່ມາຈາກສູດໂອເມກາເທົ່າກັບ 2 ປີ F ນັ້ນແຫຼະ. ອັນທີ່ໂອເມກາເທົ່າກັບ 2 ປີ F, F ເທົ່າກັບຫຍັງລະ? F ເທົ່າກັບໂອເມກາສ່ວນ 2 ປີ ເຫັນບໍ່? ເມື່ອໂອເມກາເທົ່າກັບເທົ່ານີ້ ມັນກໍຊິໄດ້ຫຍັງ? ມັນກໍຊິໄດ້ 1 ສ່ວນ 2 ປີຄູນໃຫ້ໂອເມກາ ແມ່ນຕິ? ຄູນໃຫ້ໂອເມກາ, ໂອເມກາຄື 1 ສ່ວນຮາກຂັ້ນສອງຂອງ LC ຊີ້ນະ. ໄດ້ ມັນກໍເລີຍວ່າໄດ້ສູດ F ເປັນແບບນີ້ເນາະ. ສູດຕໍ່ໄປທີ່ເຮົາຄວນກຳໃຫ້ໄດ້ແມ່ນສູດຂອງເວລາຮອບວຽນ. ສູດເວລາຮອບວຽນເທົ່າກັບຫຍັງລະ? ເວລາຮອບວຽນຈະກາຍເປັນ 2 ປີ ຮາກຂັ້ນສອງຂອງ LC ຫຼືວ່າ CL ແລ້ວເນາະ. ມັນຈະປີ້ນກັບສູດຂອງ F ເດ້, ມັນຈະປີ້ນກັບສູດຂອງ F ໄດ້ CL ນີ້ຄືສູດຂອງ T ເນາະ. ສາມສູດຫຼັກທີ່ເຮົາຄວນກຳໃຫ້ໄດ້ຢູ່ໃນນີ້ເນາະ ຢູ່ໃນວົງຈອນສັ່ນໄກວເນາະ. ນອກຈາກຕົວນີ້ແລ້ວເນາະ ອາຈານເຫັນຫຼັງໆມານີ້ເພິ່ນກໍອອກກ່ຽວກັບພວກນີ້ແດ່ໄດ໋. ນີ້ເຮົາຄວນກຳໃຫ້ໄດ້ນີ້ນະ. ອັນນີ້ຄືສົມຜົນໄຟຟ້າບັນຈຸທີ່ໄຫຼໃນວົງຈອນ, ໄຟຟ້າບັນຈຸທີ່ໄຫຼໃນວົງຈອນເນາະ. ອັນນີ້ສົມຜົນຂອງຜົນລົບໄຟຟ້າລະຫວ່າງສອງສົ້ນຂອງເຄື່ອງທ້ອນເນາະ, ກໍຄືເທົ່າກັບຫຍັງ? ເທົ່າກັບ Q ໃຫຍ່ສ່ວນ C ຊິນໂອເມກາ T ບວກຟີເນາະ, ຫຼືເຮົາອາດຈະວາງ Q ໃຫຍ່ໃຫ້ເປັນ U max ກໍໄດ້ເນາະ, U max ກໍໄດ້. ນີ້ ຄັນເຮົາວາງ Q ໃຫຍ່ເປັນ ຄັນເຮົາວາງ Q ສ່ວນ C ເປັນ U max ສົມຜົນມັນກໍຊິກາຍເປັນຫຍັງ? U ເທົ່າກັບ U max ຊິນໂອເມກາ T ບວກຟີສູນຊີ້ນະ ນະ. ຕົວທີ່ມັນອອກສຽງແລ້ວແມ່ນຕົວນີ້ ນີ້ ຕົວນີ້ ສົມຜົນຂອງກະແສ, ສົມຜົນຂອງກະແສ, ສົມຜົນຂອງກະແສເດີ, ກະແສໄຟຟ້າທັນທີນີ້ຈະເທົ່າກັບໂອເມກາຄູນໃຫ້ Q, ໂອເມກາຄູນໃຫ້ Q, ໂອເມກາຄູນ Q ຄູນໃຫ້ໂກດໂອເມກາ T ບວກຟີເນາະ. ໃນນັ້ນ ໂອເມກາຄູນ Q ນີ້ນະ ແມ່ນຄ່າຂອງ I max ເດີ, ໂອເມກາຄູນ Q ແມ່ນຄ່າຂອງ I max ເນາະ. ໄດ້ ນີ້ນະ ແມ່ນສົມຜົນຂອງກະແສໄຟຟ້າ. ໃນນັ້ນໂອເມກາຄູນ Q ແມ່ນຄ່າຂອງ I max ນະ. ໄດ້ ອັນນີ້ກະຄວນຮູ້ໄວ້ ສູດຄິດໄລ່ພະລັງງານທັນທີຂອງທົ່ງແມ່ເຫຼັກໃນກໍ້ສາຍ, ຄວາມຈິງແລ້ວມັນມີຢູ່ໃນໄຟຟ້າແມ່ເຫຼັກເນາະ. ອັນນີ້ແມ່ນສູດຄິດໄລ່ພະລັງງານໄຟຟ້າທັນທີລະຫວ່າງສອງສົ້ນຂອງເຄື່ອງທ້ອນ, ຂໍໂທດ, ພະລັງງານໄຟຟ້າທັນທີຂອງທີ່ສະສົມໃນເຄື່ອງທ້ອນຊະເນາະ, ບໍ່ແມ່ນຢູ່ລະຫວ່າງສອງສົ້ນເນາະ. ອັນນີ້ແມ່ນສູດຫຼັກໆທີ່ເຮົາຕ້ອງກຳໃຫ້ມັນໄດ້ເນາະ. ໂອເຄ ດຽວເຮົາໄປເບິ່ງນຳກັນວ່າບົດເລກທີ່ເພິ່ນອອກແທ້ໆ ເພິ່ນອອກແບບໃດເນາະ. ມາເບິ່ງຢູ່ນີ້ ນີ້ ຕັ້ງແຕ່ປີ 2016 2017 ພຸ້ນແຫຼະເນາະ. ເບິ່ງ ວົງຈອນໄຟຟ້າ ວົງຈອນສັ່ນໄກວ ວົງຈອນສັ່ນໄກວ ວົງຈອນສັ່ນໄກວໄຟຟ້າປະກອບດ້ວຍກໍ້ສາຍ L ແລະກະເຄື່ອງທ້ອນ C ເນາະ. ຖ້າຄວາມທ້ອນໄຟຟ້າຂອງກໍ້ສາຍແມ່ນ 1 ສ່ວນປີເຮນຣີ ໂອເຄ ຂອບຄຸນມາດຕະຖານ. ຄວາມຖີ່ສັ່ນໄກວໄຟຟ້າເທົ່າກັບ 1 ເມກາເຮີດ ຄ່າຂອງ C ແມ່ນເທົ່າໃດ? ອັນນີ້ແມ່ນ ອັນນີ້ແມ່ນ F. ປົກກະຕິແລ້ວຫົວໜ່ວຍຂອງ F ຈະເປັນເຮີດເນາະ. ອັນນີ້ເຂົາເຈົ້າໃຫ້ມາແມ່ນ 1 ເມກາເຮີດ. 1 ເມກາເຮີດ ເຮົາເຂົ້າໃຈວ່າຕ້ອງປ່ຽນໃຫ້ເປັນເຮີດ ກໍຄືເທົ່າກັບ 1 ຄູນ 10 ກຳລັງ 6 ເຮີດເດີ. ເມກາເທົ່າກັບ 10 ກຳລັງ 6 ເດີ. ໂອເຄ ບັດນີ້ຖ້າເຂົາເຈົ້າຕ້ອງຊອກຫາ C ຊອກຫາ C ຈາກສູດໃດດີ? ຈາກສູດ F ເທົ່າກັບ 1 ສ່ວນ 2 ປີ ຮາກຂັ້ນ 2 ຂອງ L ຄູນ C ຫຼືວ່າ C ຄູນ L ກໍໄດ້ເນາະ. ບັນຫາໃນນີ້ຄືເຂົາເຈົ້າຕ້ອງການຊອກຫາ C. ເມື່ອເຂົາເຈົ້າຕ້ອງການຊອກຫາ C ສິ່ງທີ່ອາຈານຈະເຮັດລະແມ່ນຫຍັງ? ຄູນກຳລັງສອງເຂົ້າທັງສອງຟາກ, ຄູນກຳລັງສອງເຂົ້າຟາກເບື້ອງຊ້າຍຂອງເຄື່ອງໝາຍເທົ່າ, ຄູນກຳລັງສອງເຂົ້າຟາກເບື້ອງຂວາຂອງເຄື່ອງໝາຍເທົ່າ. ເມື່ອຄູນເຂົ້າຈະໄດ້ຫຍັງ? ຈະກາຍເປັນ F ກຳລັງສອງ ເບື້ອງຂວາກາຍເປັນ 1 ສ່ວນ 4 ປີກຳລັງສອງ ຄູນກຳລັງສອງເຂົ້ານີ້ ເຫຼືອ L ກັບ C ນະ. ຖອນເອົາ C ຖອນເອົາ C ຈະເທົ່າກັບ 1 ສ່ວນໃຫ້ 4 ປີ ຄູນ L ຄູນໃຫ້ F ກຳລັງສອງ 4 ປີກຳລັງສອງເນາະ. ໄດ້ນະ. ແທນຄ່າໃສ່ ເຮົາຈະໄດ້ C ເທົ່າກັບຫຍັງ? C ເທົ່າກັບ 1 ສ່ວນ 4 ປີກຳລັງສອງ ປີກຳລັງສອງ ໃຫ້ເຮົາກຳນົດເປັນ 10 ກໍໄດ້ເນາະ ປີກຳລັງສອງນະ. ຢູ່ໃນຕົວເລືອກເພິ່ນປະປີໄວ້. ໂອເຄ ອາຈານຈະປະປີໄວ້ກ່ອນ ເປັນ 4 ປີກຳລັງສອງ ຄູນໃຫ້ຫຍັງ? ຄູນໃຫ້ L L ແມ່ນ 1 ສ່ວນປີ ໂອເຄ L ແມ່ນ 1 ສ່ວນປີ ແລ້ວມາຄູນໃຫ້ F F ແມ່ນ 1 ຄູນ 10 ກຳລັງ 6 ເນາະ. ອາຈານຈະຂຽນສະເພາະແຕ່ 10 ກຳລັງ 6 ເລີຍເນາະ ຂຶ້ນກຳລັງສອງເນາະ. ໄດ້ຫຍັງນີ້? ປີກັບປີນີ້ ປີກຳລັງສອງຕັດກັບປີ ເຫຼືອປີໜຶ່ງໂຕແມ່ນບໍ່? ເຫຼືອ 4 ປີ ຄູນຫຍັງ? ຄູນ 10 ກຳລັງ 12 ແມ່ນຕິ? ເທົ່າກັບຫຍັງນີ້? ຍ້າຍ 10 ກຳລັງຂຶ້ນໄປ ກາຍເປັນ 10 ກຳລັງລົບ 10 ກາຍເປັນ 1 ສ່ວນ 4 ປີ ຄູນ 10 ກຳລັງລົບ 12 ແມ່ນຫຼືບໍ່ແມ່ນ? ໄດ້ ບາງຄົນຫາຄຳຕອບບໍ່ເຫັນ ໃຫ້ລະວັງເດີ ເຮົາຈະໄດ້ C ເທົ່າກັບ 1 ສ່ວນ 4 ປີ ຄູນ 10 ກຳລັງລົບ 12 ຄຳຕອບມີບໍ່ລະ? ບໍ່ມີ ມີແຕ່ 1 ສ່ວນ 4 ປີ. ຄັນບໍ່ມີໃຫ້ແປງ ໃຫ້ແປງ 10 ກຳລັງລົບ 12 ນີ້ນະ ມັນເທົ່າກັບປີໂກເດີ ຈຳໃຫ້ໄດ້ 10 ກຳລັງລົບ 9 ເທົ່າກັບນາໂນ 10 ກຳລັງລົບ 6 ແມ່ນມິໂກຣນີ້ນະ ເນາະ. ສະນັ້ນແລ້ວ C ຂອງເຮົາເທົ່າກັບຫຍັງ? ດຽວນີ້ນີ້ຫົວໜ່ວຍຂອງມັນເປັນຟາຣານີ້ນະ ເປັນຟາຣານະ ເຫັນບໍ່? ເຮົາແປງ 10 ກຳລັງລົບ 12 ໃຫ້ເປັນຕົວ P ເຮົາກໍຊິໄດ້ຫຍັງ? ເຮົາໄດ້ C ເທົ່າກັບ 1 ສ່ວນ 4 ປີ ປີໂກຟາຣາ ນີ້ຄຳຕອບ ຖ້າຫາກວ່າເຮົາຈະແປງໃຫ້ມັນມີຢູ່ໃນຕົວເລືອກໄດ້ ເຊິ່ງນັ້ນຄືທັກສະທີ່ເຮົາຕ້ອງເຮັດໃຫ້ມັນໄດ້. ຄຳຕອບແມ່ນຂໍ້ D ນະ. ຕໍ່ໄປຂໍ້ທີ 2 ວົງຈອນໄຟຟ້າ LC ປະກອບມີກໍ້ສາຍສະທ້ອນ L ເທົ່າກັບ 10 ກຳລັງລົບ 4 ເນາະ ແລະ ເຄື່ອງທ້ອນ ອັນນີ້ໜ້າຈະແມ່ນຄຳວ່າແລະ ແລະ ເຄື່ອງທ້ອນ C ເທົ່າກັບ 25 ມິໂກຟາຣາ. ໂອເຄ ປ່ຽນ 25 ປີໂກຟາຣາເປັນ 25 ຄູນ 10 ກຳລັງລົບ 12 ຟາຣາ. ຂໍ້ໃດແມ່ນຄວາມໄວມຸມຂອງການສັ່ນໄກວ? ຖາມຫາຄວາມໄວມຸມຂອງການສັ່ນໄກວ ຈາກສູດໂອເມກາເທົ່າກັບຫຍັງ? ເທົ່າກັບ 1 ສ່ວນຮາກຂັ້ນ 2 ຂອງ L ຄູນ C ໄດ້. ສາມາດແທນໃສ່ໄດ້ເລີຍ ກໍເປັນ 1 ສ່ວນຮາກຂັ້ນ 2 ຂອງ L ແມ່ນ 10 ກຳລັງລົບ 4 ເນາະ ຄູນໃຫ້ກັບ C ແມ່ນ 25 ຄູນ 10 ກຳລັງລົບ 12 ເນາະ. ໄລ່ຕໍ່ໄດ້ຫຍັງ? ໄດ້ໂອເມກາເທົ່າກັບຮາກຂັ້ນ 2 ຂອງ ໂອເມກາເທົ່າກັບ 1 ສ່ວນຮາກຂັ້ນ 2 ຂອງ ໄລ່ກຳລັງເຂົ້າກັນກໍເປັນ 25 ເນາະ 25 ກຳລັງລົບ 4 ກັບກຳລັງ 12 ອັນນີ້ກຳລັງ 12 ຕະ ກຳລັງລົບ 4 ກັບກຳລັງລົບ 12 ເປັນກຳລັງລົບ 10 14 ກໍລົບ ເປັນລົບ 16 ເນາະ ລົບ 16 ໂອເຄ. ເອົາຮາກເຂົ້າແຕ່ລະໂຕກໍເປັນຮາກຂັ້ນ 2 ຂອງ 25 ຄູນໃຫ້ຮາກຂັ້ນ 2 ຂອງ 10 ກຳລັງລົບ 16 ເນາະ. ຮາກຂັ້ນ 2 ຂອງ 25 ກໍອອກ 5 ຮາກຂັ້ນ 2 ຂອງ 10 ກຳລັງລົບ 16 ອອກຢູ່ 10 ກຳລັງລົບ 8 10 ກຳລັງລົບ 8 ເນາະ. ໄດ້ໂອເມກາເທົ່າກັບຫຍັງລະ? ໜຶ່ງຫານຫ້າອອກຢູ່ 0.2 ເຫັນບໍ່? ໜຶ່ງຫານຫ້າອອກຢູ່ 0.2 ອອກເປັນ 0.2 0.2 ຄູນ 10 ກຳລັງ 8 ເນາະ ຫຼືໂອເມກາເທົ່າກັບ 2 ຄູນ 10 ກຳລັງ 7 ລາດຽງຕໍ່ວິ ລາດຽງຕໍ່ວິເນາະ. ໂອເຄ ໄດ້ເນາະ ຄຳຕອບແມ່ນຂໍ້ B ຄຳຕອບແມ່ນຂໍ້ B. ຕໍ່ໄປຂໍ້ທີສາມ ຂໍ້ທີສາມຖາມສູດຊື່ໆ ຂໍ້ໃດແມ່ນເວລາຮອບວຽນຂອງການສັ່ນໄກວ ອາຈານບອກແລ້ວ ເວລາຮອບວຽນຂອງການສັ່ນໄກວ T ເທົ່າກັບສອງປີຮາກຂັ້ນສອງຂອງ L ຄູນ C ຫຼືວ່າ C ຄູນ L ເນາະ. ສະນັ້ນຄຳຕອບຖືກຕ້ອງຄືຂໍ້ A. ຕໍ່ໄປ ຄວາມໄວໂມມຂອງການສັ່ນໄກວແມ່ນເທົ່າກັບເທົ່ານີ້ ອັນນີ້ແມ່ນຄວາມໄວໂມມ ໂອເມກາ. ຄວາມເຂັ້ມກະແສໄຟຟ້າໃຫຍ່ສຸດເທົ່າກັບເທົ່ານີ້ ນີ້ແມ່ນ I max I max ເປັນ IO ກໍໄດ້ນະ ຫຼືວ່າ I ແລ້ວຫ້ອຍ max ກໍໄດ້ນະ. ຂໍ້ໃດແມ່ນຄ່າໃຫຍ່ສຸດຂອງໄຟຟ້າບັນຈຸໃນເຄື່ອງທ່ອນ? ຖາມຫາ Q Q max Q max ຄື QO ເນາະ. ອາຈານໄດ້ບອກແລ້ວສູດຄິດໄລ່ ສູດຄິດໄລ່ I max ເທົ່າກັບເທົ່າໃດ? I max ເທົ່າກັບໂອເມກາຄູນໃຫ້ Q ເນາະ. ສຳລັບຈາກສູດດັ່ງກ່າວ ເຮົາສາມາດຖອນເອົາ Q ໄດ້ Q ເທົ່າກັບ I max ສ່ວນໃຫ້ໂອເມກາໄດ້ I max ແມ່ນ 0.04 0.04 ແປງເປັນ 4 ຄູນ 10 ກຳລັງລົບ 2 ສ່ວນໃຫ້ໂອເມກາ ໂອເມກາແມ່ນ 2 ຄູນ 10 ກຳລັງ 7 4 ຫານ 2 ອອກ 2 10 ກຳລັງ 7 ຍ້າຍຂຶ້ນໄປເປັນ 10 ກຳລັງລົບ 7 10 ກຳລັງລົບ 7 ກັບ 10 ກຳລັງລົບ 2 ກາຍເປັນ 10 ກຳລັງລົບ 9 10 ກຳລັງລົບ 9 ມີບໍ່? 2 ຄູນ 10 ກຳລັງລົບ 9 ຫົວໜ່ວຍເປັນກູລົງ. ຄຳຕອບຂໍ້ A. ໄດ້ ຕໍ່ໄປຂໍ້ທີຫ້າ ຂໍ້ທີຫ້າ ວົງຈອນຈູນ ຫຼືວ່າວົງຈອນສັ່ນໄກວແຫຼະ ອັນດຽວກັນເດີ. ວົງຈອນຈູນປະກອບດ້ວຍເຄື່ອງທ່ອນທີ່ມີຄ່າຄວາມທ່ອນເທົ່າກັບເທົ່ານີ້ ໄດ້. ອັນນີ້ແມ່ນ C C ເທົ່າກັບ 50 ໄມໂກຟາຣາ ໄມໂກຟາຣາປ່ຽນເປັນຟາຣາ ເທົ່າກັບ 50 ຄູນ 10 ກຳລັງລົບ 6 ຟາຣານະ. ແລະ ກໍສາຍສະທ້ອນມີສຳປະສິດສະທ້ອນເອງ ສຳປະສິດສະທ້ອນເອງຂອງກໍສາຍແມ່ນ L. ຄວາມຖີ່ທຳມະຊາດຂອງວົງຈອນແມ່ນເທົ່າໃດ? ຄວາມຖີ່ທຳມະຊາດໝາຍເຖິງຕົວ F ນັ້ນແຫຼະເດີ ຕົວ F ນັ້ນແຫຼະເດີ. ກຳນົດໃຫ້ປີກຳລັງສອງທຽບເທົ່າກັບ 10 ເນາະ. ຖາມຫາຄວາມຖີ່ ຖາມຫາຄວາມຖີ່ ເຮົາກໍໃສ່ສູດຄວາມຖີ່ ສູດຄວາມຖີ່ແມ່ນຫຍັງ? F ເທົ່າກັບໜຶ່ງສ່ວນ F ເທົ່າກັບໜຶ່ງສ່ວນສອງປີຮາກຂັ້ນສອງຂອງ LC ຊື່ໆ ໄດ້ ເຫັນບໍ່? ສູດທີ່ມັນອອກ ສອງປີຮາກຂັ້ນສອງຂອງ L ແມ່ນ 0.5 L ແມ່ນ 0.5 0.5 ເຮົາແປງເປັນ 5 ຄູນ 10 ກຳລັງລົບ 1 ໄດ້ບໍ່? ມາໄລ່ຈຶ່ງງ່າຍ 5 ຄູນ 10 ກຳລັງລົບ 1 50 ຄູນ 10 ກຳລັງລົບ 6 ໂອເຄ ເປັນ 50 ຄູນ 10 ກຳລັງລົບ 6 ເນາະ ນະ ໂອເຄ ໄລ່ຕໍ່ ເປັນໜຶ່ງສ່ວນສອງປີຮາກຂັ້ນສອງຂອງ 5 ຄູນໃຫ້ 50 ນີ້ອອກ 25 ແມ່ນບໍ່? ອອກ 25 25 ໂອເຄ 50 ສູນໂຕນີ້ຕັດກັບ 10 ກຳລັງລົບ 1 ໄດ້ເນາະ ຕັດໄດ້ ເຫຼືອ 5 ຄູນ 5 ອອກ 20 25 25 ຄູນ 10 ກຳລັງລົບ 6 ໂອເຄ ອອກງ່າຍລະໂຕນີ້ນະ ໄດ້ F ເທົ່າໜຶ່ງສ່ວນສອງປີຮາກສອງຂອງ 25 ຮາກສອງ 25 ອອກ 5 ຮາກສອງ 25 ອອກ 5 ຮາກສອງຂອງ 10 ກຳລັງລົບ 6 ອອກ 10 ກຳລັງລົບ 3 ໄດ້ຫຍັງ? ໄດ້ຫຍັງນີ້? ໄດ້ໜຶ່ງສ່ວນ 10 ປີຄູນ 10 ກຳລັງລົບ 3 ນະ ຍ້າຍ 10 ກຳລັງລົບ 3 ກາຍເປັນ 10 ກຳລັງ 3 10 ກຳລັງ 3 ສ່ວນໃຫ້ 10 ປີ 10 ກຳລັງ 3 ສ່ວນໃຫ້ 10 ປີ 10 ກຳລັງ 3 ເປັນ 1000 1000 ຫານໃຫ້ 10 ປີ ຕຶດໆ ຕັດສູນ ເຫຼືອຫຍັງ? ເຫຼືອ 100 ຫານປີ ມີບໍ່ຄຳຕອບ? ຄຳຕອບມີແຕ່ 100 ປີ. ໂອເຄ ອາຈານຈະຄູນປີໃສ່ທາງເທິງ ຄູນປີໃສ່ທາງລຸ່ມ ຄູນປີໃສ່ທາງລຸ່ມ ຄູນປີໃສ່ທາງເທິງ ສິ່ງທີ່ໄດ້ແມ່ນຫຍັງ? ໄດ້ 100 ປີສ່ວນໃຫ້ປີກຳລັງສອງ. ເຫັນບໍ່? ໂຈດເຂົາບອກປີກຳລັງສອງທຽບເທົ່າ 10 ເດີ ສະແດງວ່າຫຍັງ? ສະແດງວ່າເຮົາຈະໄດ້ 100 ປີສ່ວນໃຫ້ 10 ໄດ້ ປີກຳລັງສອງເຮົາປ່ຽນເປັນເລກ 10 ຕັດຕຶດໆ ສິ່ງທີ່ໄດ້ແມ່ນຫຍັງ? ໄດ້ F ເທົ່າກັບເຫຼືອຢູ່ 10 10 ປີ 10 ປີເຮີດເນາະ. ຄຳຕອບຂໍ້ A ໄລ່ໃຫ້ມັນເປັນ ໄລ່ໃຫ້ມັນເປັນ. ຂໍ້ຕໍ່ໄປ ຂໍ້ທີ 6 ເຫັນບໍ່? ສູດທີ່ເພິ່ນອອກກໍມີແຕ່ອອກແຕ່ສູດຫຼັກທີ່ອາຈານເວົ້າ ຄືນຳໃຊ້ສູດໂອເມກາ ສູດ F ສູດ T ຊື່ໆຊີ້ນະ. ໄດ້ ແລ້ວນອກຈາກນັ້ນມັນກໍມີສູດກ່ຽວກັບຫຍັງ? ຄວາມເຂັ້ມກະແສໄຟຟ້າສູງສຸດເນາະ. ຍັງບໍ່ໄດ້ມີສົມຜົນອີ່ຫຍັງມັນເທື່ອນະ. ອີກສອງຂໍ້ສຸດທ້າຍ ຂໍ້ທີ 6 ເຄື່ອງທ້ອນໄຟຟ້າບັນຈຸມີຄ່າຄວາມທ້ອນ ຄ່າຄວາມທ້ອນກໍຄືໂຕ C ນະ C ເທົ່າກັບ 40 ຄູນ 10 ກຳລັງລົບ 6 ຟາຣາເນາະ. ປ່ຽນເລີຍເດີ ປ່ຽນໄມໂກຣເປັນຟາຣາ. ຖືກສາກໃສ່ບໍ່ໄຟຟ້າຈົນເຕັມ ແລ້ວຕໍ່ຂະໜານກັບກໍ່ສາຍ ຕໍ່ຂະໜານກັບກໍ່ສາຍທີ່ມີຄ່າຄວາມທ້ອນ ຄ່າຄວາມສະທ້ອນນີ້ ເປັນ 0.1 ຄວາມໄວມຸມຂອງວົງຈອນສັ່ນໄກວແມ່ນເທົ່າໃດ? ຖາມຫາຄວາມໄວມຸມອີກລະນະ. ເອີຍ ຄວາມໄວມຸມກໍ 1 ສ່ວນຫຍັງ? 1 ສ່ວນຮາກຂັ້ນ 2 ຂອງ L ຄູນ C ແທນຄ່າເປັນຮາກຂັ້ນ 2 ຂອງ L L ເປັນ 0.1 0.1 ຄູນໃຫ້ 40 ຄູນ 10 ກຳລັງລົບ 6 ແນ່ ເຫັນບໍ່? 0.1 ຄູນໃຫ້ 40 ມັນກໍອອກຢູ່ C ແມ່ນຕາ ເປັນຮາກຂັ້ນ 2 ຂອງ 4 ຄູນໃຫ້ 10 ກຳລັງລົບ 6 ແນ່ ຖອນຮາກໄດ້ຫຍັງ? ຮາກຂັ້ນ 2 ຂອງ 4 ກໍອອກຢູ່ 2 ຮາກຂັ້ນ 2 ຂອງ 10 ກຳລັງ 6 ອອກຢູ່ 10 ກຳລັງລົບ 3 ຊີ້ນະເນາະ. ສະນັ້ນເຮົາຈະໄດ້ໂອເມກາເທົ່າກັບຫຍັງ? ໂອເມກາຍ້າຍ 10 ກຳລັງລົບ 3 ຂຶ້ນໄປ ກາຍເປັນ 10 ກຳລັງ 3 10 ກຳລັງ 3 ແມ່ນ 1000 1000 ຫານ 2 ອອກຢູ່ 500 ລາດຽງຕໍ່ວິ ນີ້ ເທົ່ານີ້ຊື່ເນາະ. 500 ລາດຽງຕໍ່ວິ. ຈົບ. ຂໍ້ທີ ອັນນັ້ນແມ່ນອອກໃນປີ 2022 2023 ເນາະ. ຕາມທີ່ສັງເກດນີ້ກະ ນັບຕັ້ງແຕ່ປີ 2021 2022 ເປັນຕົ້ນມາກະ ບົດເລກກ່ຽວກັບວົງຈອນສັ່ນໄກວນີ້ກະອອກຢູ່ປີລະຂໍ້ເນາະ ເຫັນບໍ່? 2022 2023 ແລ້ວກະ 2021 2022 ມີໜຶ່ງຂໍ້ ເຫັນບໍ່? ໃນປີ 2022 2023 ໜຶ່ງຂໍ້ ແລ້ວກະມາປີ 2023 24 ເນາະ ກະໜຶ່ງຂໍ້ອີກ. ວົງຈອນຈູນ ເຫັນ ໂອ້ ອອກລັກສະນະເກົ່າເນາະ. ວົງຈອນຈູນ ມີ C ເທົ່າກັບເທົ່ານີ້ C ແມ່ນ 50 ໄມໂກຣຟາຣາ ກໍເທົ່າ 50 ຄູນ 10 ກຳລັງລົບ 6 ຟາຣາເນາະ. ເມື່ອສາກໄຟຟ້າບັນຈຸເຂົ້າເຕັມ ແລ້ວເອົາອອກໄປຕໍ່ໃສ່ກັບກໍ່ສາຍທີ່ມີສຳປະສິດສະທ້ອນເອງ ຕົວ L ເນາະ ຕົວ L ຄວາມຖີ່ຂອງການສັ່ນໄກວໄຟຟ້າແມ່ນເທົ່າໃດ? ຖາມຫາຕົວ F ຖາມຫາຕົວ F F ກໍເທົ່າກັບ 1 ສ່ວນຫຍັງ? 1 ສ່ວນ 2 ປີ ຮາກຂັ້ນ 2 ຂອງ LC ເນາະ ໄດ້ 1 ສ່ວນ 2 ປີ ຮາກຂັ້ນ 2 ຂອງ 0.5 ຄູນໃຫ້ຫຍັງ? 0.5 ຄູນໃຫ້ 50 ຄູນ 10 ກຳລັງລົບ 6 ເນາະ ໄດ້ F ເທົ່າກັບ 1 ສ່ວນ 2 ປີ ຮາກຂັ້ນ 2 ຂອງ 0.5 ຄູນ 50 ກໍອອກ 25 ຕິ ແມ່ນບໍ່? ຄືກັນກັບຂໍ້ເທິງບໍ່? 0.5 ຄູນ 50 ນີ້ອອກ 25 ສະນັ້ນເປັນ 25 ຄູນ 10 ກຳລັງລົບ 6 ຄ້າຍໆຄືກັບຂໍ້ເທິງ ໄດ້ 1 ສ່ວນ 2 ປີ ຮາກຂັ້ນ 2 ຂອງ 25 ອອກ 5 ຮາກຂັ້ນ 2 ຂອງ 10 ກຳລັງລົບ 6 ອອກ 10 ກຳລັງລົບ 3 ເຫັນບໍ່? ໄດ້ ອາຈານເລີ່ມລັດແລ້ວໄດ໋ ບັດນີ້ໄດ໋ ໄດ້ F ເທົ່າກັບ 1 ສ່ວນ 2 ຄູນ 5 ອອກຢູ່ 10 10 ປີ 10 ກຳລັງລົບ 3 ອາຈານຍ້າຍຂຶ້ນໄປເທິງກໍເປັນ 10 ກຳລັງ 3 ສະແດງວ່າເທົ່າກັບ 10 ກຳລັງ 3 ຄື 1000 1000 ຫານໃຫ້ 10 ປີ ອອກຢູ່ 100 100 ສ່ວນປີ ໄດ້ 100 ສ່ວນປີ ມີບໍ່ລະ? ມີບໍ່ລະ? ບໍ່ມີຢູ່ໃນນີ້ ເຮົາກໍອາດຈະເຮັດເປັນຫຍັງ? ກໍ 100 ຫານ 3.14 100 ຫານ 3.14 ລອງເບິ່ງເດີ 100 ຫານ 3.14 ອອກຢູ່ 31.8 31.8 31.8 ເຮີດເນາະ 31.8 ເຮີດ. ຄຳຕອບຄືຂໍ້ D ເນາະ ຫຼືເຮົາອາດຈະເຮັດຄືຂໍ້ກ່ອນກໍໄດ້ 100 ສ່ວນປີ ເຮົາເຮັດເປັນຫຍັງ? ເຮົາເຮັດເປັນ 100 ຄູນປີໃສ່ທາງເທິງ ຄູນປີໃສ່ທາງລຸ່ມ ກາຍເປັນປີກຳລັງ 2 ເນາະ ໄດ້ຫຍັງ? ໄດ້ 100 ປີສ່ວນໃຫ້ 10 ເຫຼືອເທົ່າໃດ? ເຫຼືອ 10 ປີ 10 ປີ 10 ປີກໍເທົ່າກັບ 10 ຄູນໃຫ້ 3.14 10 ຄູນໃຫ້ 3.14 ມັນກໍ ກໍຊິອອກປະມານ 31.4 ປາຍໆເນາະ, ແຕ່ມັນກໍໃກ້ຄຽງແບບນັ້ນໄດ້ເນາະ. ໂອເຄ ມີຢູ່ປະມານເຈັດຂໍ້ກ່ຽວກັບບົດເລກກ່ຽວກັບວົງຈອນສັ່ນໄກວ ຫຼືວ່າວົງຈອນຈູນເນາະ.